ະບາຍດີບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ. ອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ສພຊ ລົງວັນທີ 28 ມິຖຸນາ 2024, ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338 ປປທ ລົງວັນທີ 30 ທັນວາ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຜ່ານການຄົ້ນຄວ້າພິຈາລະນາ ຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ ຄັ້ງວັນທີ 23 ມັງກອນ 2026, ຄະນະກຳມະການເລືອກຕັ້ງລະດັບຊາດ ປະກາດແຈ້ງກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດ, ເຊິ່ງປະກອບມີດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ ດັ່ງນີ້: ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ. ສາມ ທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ສີ່ ທ່ານ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານ ນາງ ວິໄສ ສະລິດທິຣາດ ຮອງປະທານກຳມາທິການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ຫົກ ທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ສສຊ ຊຸດທີ 9. ເຈັດ ທ່ານ ນາງ ດາລານີ ພົມມະວົງສາ ກຳມະການປະຈຳຄະນະພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ. ແປດ ທ່ານ ວິແກ້ວ ບຸບຜາວັນ ກຳມະການປະຈຳຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ເກົ້າ ທ່ານ ຕຸລາວັນ ໜໍ່ເມືອງເສດ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. 10 ທ່ານ ນັກຄະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ, ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພານະຄອນຫຼວງຊຸດທີ 4. 11 ທ່ານ ນາງ ສົມພຽນ ວົງໄຊ ກຳມະການໜ່ວຍພັກສະພາປະຊາຊົນ, ຄະນະປະຈຳສະພາ, ປະທານຄະນະກຳມະການຍຸຕິທຳ ແລະ ປກສ ປກຊ ສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 12 ທ່ານ ປອ ສາລະພິດ ສູນວໍລະວົງ ກຳມະການຄະນະພັກນະຄອນຫຼວງວຽງຈັນ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 13 ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ, ສະມາຊິກສະພາຊຸດທີ 9. 14 ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. 15 ທ່ານ ສີວຽງທອງ ສໍຜາບມີໄຊ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. 16 ທ່ານ ໄພທູນ ທ່ຽງລະໄມ ກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ. 17 ທ່ານ ນາງ ກັນທິນາ ປ້ານອິນຫວນ ຫົວໜ້າກົມກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 18 ທ່ານ ສົມບັດ ຈັນທະມາດ ກຳມະການໜ່ວຍພັກສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະມາຊິກສະພານະຄອນຫຼວງຊຸດທີ 4, 19 ທ່ານນາງ ຄຳແຫວນ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະມາຊິກສະພານະຄອນຫຼວງຊຸດທີ 4, 20 ທ່ານ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ ຮອງປະທານສະພາປະຊາຊົນນະຄອນຫຼວງ, 21 ທ່ານ ພັນໂທ ນາດ ເທບພະວົງ ກຳມະການຄະນະກອງບັນຊາການ ຮອງຫົວໜ້າກອງບັນຊາການ ຫົວໜ້າຫ້ອງພະລາທິການທະຫານ, 22 ທ່ານນາງ ບົວລະພັນ ພິລະສັກ ຮອງປະທານກວດກາພັກ ຮອງປະທານອົງການກວດກາລັດນະຄອນຫຼວງວຽງຈັນ, 23 ທ່ານນາງ ຈຳປາທອງ ທະລົງແສງຈັນ ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ຮອງປະທານສະມາຄົມນັກທຸລະກິດຍິງ, 24 ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການ, 25 ທ່ານ ບຸນທ່ຽງ ລັດຕະນະວົງ ປະທານບໍລິສັດໄອຊັອບ ແລະ ຕະຫຼາດລາວ. ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ ດັ່ງນີ້. 1 ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ ເລຂາຄະນະພັກແຂວງຜົ້ງສາລີ. 2 ທ່ານ ພົນຈັດຕະວາ ສຸລິນພອນ ຄຳພະຈັນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ. 3 ທ່ານ ສົມຈິດ ຮັບລະກອນ ກຳມະການປະຈຳພັກແຂວງ ຮອງປະທານສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. 4 ທ່ານ ຈິດຕະພອນ ເມກດາລາ ກຳມະການພັກແຂວງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ. 5 ທ່ານ ກໍລະກັນ ພົມມະວົງ ສະມາຊິກສະພາແຫ່ງຊາດປະຈຳການກຳມາທິການວັດທະນະທຳສັງຄົມ ສະພາແຫ່ງຊາດ ສະມາຊິກສະພາແຫ່ງຊາດຊຸດທີ 9. 6 ທ່ານນາງ ຈັນມະນີ ດວງຜາສຸກ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະມາຊິກສະພາແຫ່ງຊາດຊຸດທີ 9. 7 ທ່ານ ຄຳພັນ ຄຸນສົມບັດ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະມາຊິກສະພາແຂວງຊຸດທີ 4. 8 ທ່ານ ອິກ ເພັງສະໝຸດ ປະທານສານປະຊາຊົນແຂວງ. 9 ທ່ານນາງ ຈັນສະໝອນ ສຸລິວັນ ຮອງປະທານສະຫະພັນແມ່ຍິງແຂວງ. 10 ທ່ານ ພັນໂທ ບຸນເພັງ ແສງສຸລິ ຮອງກອງບັນຊາການທະຫານແຂວງ. ສະບາຍດີ ບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ. ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. 1 ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສູນກາງພັກ, ກຳມະການຄະນະປະຈຳພັກສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. 2 ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະພັກແຂວງຫຼວງນ້ຳທາ. 3 ທ່ານ ກົງເພັດ ແກ້ວບົວພາ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 4 ທ່ານນາງ ເກສອນ ແສງຍະວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 5 ທ່ານ ຈັນທະສຸລິນ ໝັ້ນປະດິດ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. 6 ທ່ານ ຄຳພອນ ເຕີນຈະເລີນ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຂວງຊຸດທີ 4. 7 ທ່ານນາງ ປະນິດາ ເຮືອງແພງອ່ອນ ຮອງປະທານຄະນະກຳມະການຍຸຕິທຳ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ, ສະມາຊິກສະພາແຂວງຊຸດທີ 4. 8 ທ່ານ ສົມບູນ ໂຄດໄຊ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການເສດຖະກິດ ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. 9 ທ່ານ ພັນເອກ ພອນແກ້ວ ພົງແສນຫຼວງ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ນັນທະວົງ ນັນທະລາດ ຮອງຫົວໜ້າພະແນກການເງິນແຂວງ. ສະບາຍດີ ບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ, ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຈຳນວນຜູ້ສະໝັກ 11 ທ່ານ, ເລືອກເອົາແປດທ່ານ. ໜຶ່ງ ທ່ານ ບຸນຄົງ ຫຼ້າຈຽມພອນ ກຳມະການສູນກາງພັກ ເລຂາຄະນະພັກແຂວງອຸດົມໄຊ. ສອງ ທ່ານນາງ ວິລະວອນ ພັນທະວົງ ກຳມະການປະຈຳພັກ ຮອງຫົວໜ້າໂຄສະນາອົບຮົມສູນກາງພັກ. ສາມ ທ່ານ ແກ້ວຈະເລີນ ເຊຍຢິງຢ່າງ ຮອງປະທານຄະນະກຳມະການບັນດາເຜົ່າສະພາແຫ່ງຊາດ ສະມາຊິກສະພາແຫ່ງຊາດຊຸດທີ 9. ສີ່ ທ່ານນາງ ຄຳໝັ້ນ ແກ້ວບຸນຫວນ ກຳມະການປະຈຳພັກແຂວງ. ຫ້າ ທ່ານ ອິນທາ ລືນາມະຈັກ ກຳມະການພັກແຂວງ ປະທານອົງການກວດສອບປະຈຳພາກເໜືອ 2. ຫົກ ທ່ານ ດອກເຕີ ນາງ ສິດທິວອນ ຫົງສາຄອນ ຫົວໜ້າອົງການກາແດງແຂວງ. ເຈັດ ທ່ານ ຈີລໍ ໂຊຕູກີ ຮອງປະທານສານປະຊາຊົນແຂວງ. ແປດ ທ່ານນາງ ມະນີຈຸ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ. ເກົ້າ ທ່ານ ສົມພອນ ນາວຮືວ່າງ ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ. 10 ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. 11 ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ ຄະນະພັກກອງບັນຊາການປ້ອງກັນຊາດແຂວງອຸດົມໄຊ ຮອງຫົວໜ້າຫ້ອງການການເມືອງ. ລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ ເລຂາຄະນະພັກແຂວງບໍ່ແກ້ວ. ສອງ ທ່ານນາງ ທຸມມະລີ ວົງພະຈັນ ກຳມະການສູນກາງພັກ ປະທານຄະນະກຳມາທິການຍຸຕິທຳສະພາແຫ່ງຊາດ ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ສະມາຊິກສະພາແຫ່ງຊາດຊຸດທີ 9. ສາມ ທ່ານ ດາລິວັນ ພູສະຫວັນ ກຳມະການປະຈຳພັກແຂວງ. ສີ່ ທ່ານ ພົນຈັດຕະວາ ຄຳແຝງ ວັນດີໄຊ ກຳມະການຄະນະພັກກະຊວງ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ. ຫ້າ ທ່ານນາງ ບົວຄົມ ຂານສຸວົງ ຄະນະປະຈຳສະພາປະຊາຊົນແຂວງ ປະທານກຳມາທິການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ຫົກ ທ່ານນາງ ສີອຳໄພ ໂສລະຖີ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ເຈັດ ທ່ານ ສຸລິເດດ ບັນນາກອນ ກຳມະການພັກແຂວງ ຫົວໜ້າພະແນກຍຸຕິທຳແຂວງ. ແປດ ທ່ານ ແກ້ວລາ ນໍລະສິງ ປະທານສະຫະພັນກຳມະບານແຂວງ. ເກົ້າ ທ່ານ ພັນເອກ ຄຳແດງ ວັນນະສິດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ສົມສະຫວັນ ອິນດາວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ຕັ້ງທີ 6 ແຂວງຫຼວງພະບາງ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານ ໄພວີ ສີບົວລິພາ ກຳມະການສູນກາງພັກ ລັດຖະມົນຕີກະຊວງຍຸຕິທຳ. ສອງ ທ່ານ ບຸນເຫຼື້ອມ ມະນີວົງ ກຳມະການສູນກາງພັກ ເລຂາຄະນະພັກແຂວງຫຼວງພະບາງ. ສາມ ທ່ານ ສຳນານ ສົນທະນີ ກຳມະການປະຈຳພັກແຂວງ. ສີ່ ທ່ານ ສົມພອນ ສີອຸດົມພັນ ກຳມະການປະຈຳພັກແຂວງ ປະທານແນວລາວສ້າງຊາດແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານສະຫະພັນແມ່ຍິງລາວ. ຫົກ ທ່ານ ສົມຊື່ນ ໄຊເກີຢາຈົງຕົວ ຮອງປະທານຄະນະກວດກາສູນກາງພັກ. ເຈັດ ທ່ານ ສົມມະລີ ຄຳເກັ່ງ ກຳມະການພັກແຂວງ ປະທານຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ແປດ ທ່ານນາງ ບົວສອນ ໄຊຍະໄຊ ກຳມະການພັກແຂວງ ປະທານສະຫະພັນແມ່ຍິງແຂວງ. ເກົ້າ ທ່ານນາງ ຈັນດີ ເຢັງວື ກຳມະການພັກແຂວງ ຫົວໜ້າພະແນກສາທາລະນະສຸກແຂວງ. 10 ທ່ານນາງ ກິ່ງນະຄອນ ຈັນທະກຸມມານ ຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 11 ທ່ານ ສຸລິໄຊ ສິງຫາຄອນ ເລຂາໜ່ວຍພັກ. 11 ທ່ານ ສຸລິໄຊ ຫົງສາຄອນ ເລຂາໜ່ວຍພັກ, ຮັກສາການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. 12 ທ່ານ ແສງເພັດ ແກ້ວພົມມາ ຫົວໜ້າພະແນກຍຸຕິທຳແຂວງຫຼວງພະບາງ. 13 ພັນເອກ ວິໄລສິນ ມິດຕະພອນ ຮອງຫົວໜ້າກອງບັນຊາການທະຫານແຂວງຫຼວງພະບາງ, ຫົວໜ້າຫ້ອງການເມືອງ. 14 ທ່ານນາງ ວົງພະຈັນ ວົງປະດິດ ເລຂາໜ່ວຍພັກ, ຫົວໜ້າສະຖາບັນເສດຖະກິດການເງິນສາຂາພາກເໜືອ, ເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ມີຈຳນວນສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ໜຶ່ງ ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະພັກແຂວງໄຊຍະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານ ມີໄຊ ພົມເຂ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ. ສາມ ທ່ານ ພົນຕີ ໄພວັນ ຈັນທະພົມມາ ກຳມະການປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສີ່ ທ່ານນາງ ໄກຍະສອນ ສີດາ ກຳມະການປະຈຳພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ຫ້າ ທ່ານ ກາວີ ເກດດົມລິ ກຳມະການພັກແຂວງ. ຫົກ ທ່ານນາງ ວັນນາ ພົມວິສອນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ເຈັດ ທ່ານນາງ ແສງມະນີ ຢາທໍຕູ້ ຮອງຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ແປດ ທ່ານປະລິນຍາເອກ ແວວເພັດ ສີບຸນມາ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ເກົ້າ ທ່ານ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນ, ສະມາຊິກສະພາແຫ່ງຊາດຊຸດທີ 9. 10 ທ່ານ ພັນເອກ ບຸນທ່ຽງ ພັນດີ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 11 ທ່ານນາງ ບົວຈັນ ຄຳຕາ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງ. 12 ທ່ານ ບຸນເສນ ລາວເບຍຢາທໍ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງ. 13 ທ່ານ ໄຊຖາວອນ ລັດຕະນະວົງ ຄະນະໜ່ວຍພັກ, ຮອງປະທານສະຫະພັນກຳມະບານແຂວງ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະພັກແຂວງຫົວພັນ. ສອງ ທ່ານນາງ ສວຍເພັດ ທອງສົມບັດ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ສາມ ທ່ານນາງ ຟອງທຳ ທຳມະທອງ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ. ສີ່ ທ່ານ ໃຈເພັດ ເຮືອງຖາວອນ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຫ້າ ທ່ານ ໄຊຍະແສງ ຊົງຍົງຢາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ຫົກ ທ່ານ ແສງສຸວັນ ວົງຄຳ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ເຈັດ ທ່ານ ພັນເອກ ນາງ ພວງທອງ ສຸຍະວົງ ຮອງຜູ້ອຳນວຍການບໍລິສັດລັດວິສາຫະກິດການຄ້າຂາອອກຂາເຂົ້າກອງທັບ. ແປດ ທ່ານນາງ ສັນຄະນິງ ດາລາວົງ ຮອງຫົວໜ້າກົມຈັດຕັ້ງກະຊວງອຸດສາຫະກຳ ແລະ ການຄ້າ. ເກົ້າ ທ່ານ ພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ວິດາວົງ ເຮືອງມີສຸກ ເລຂາໜ່ວຍພັກ, ຫົວໜ້າຄຸ້ມຄອງດ່ານສາກົນປ່າຫ້າງແຂວງ. ເຂດທີ 9 ແຂວງຊຽງຂວາງ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ສອງ ທ່ານ ຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະພັກແຂວງຊຽງຂວາງ. ສາມ ທ່ານນາງ ສົມພອນ ໂສພິລະວັນ ກຳມະການພັກແຂວງ, ຮ ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຂວງຊຸດທີ 4. ສີ່ ນາງ ສາຍພູເງິນ ອຸດົມສຸກ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ຫ້າ ທ່ານ ຄຳແທ່ນ ວິລະກຸນ ຮອງຫົວໜ້າສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ຫົກ ທ່ານ ເກົາມົວ ຊົວໂກ ປະທານຄະນະກຳມະການຍຸຕິທຳ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ເຈັດ ທ່ານ ສອນເພັດ ລາພະທອງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ແປດ ທ່ານ ນາງ ກິ່ງແກ້ວ ພົມມະຈັກ ຮອງຫົວໜ້າພະແນກຍຸຕິທຳແຂວງ. ເກົ້າ ທ່ານ ວົງເພັດ ມັງທະພອນ ຮອງປະທານກຳມາທິການເສດຖະກິດ ແຜນການ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. 10 ທ່ານ ພັນເອກ ປິ່ນແກ້ວ ປະອິນພອນ ຮອງຫົວໜ້າກອງບັນຊາການທະຫານແຂວງ. ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານ ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາຄະນະພັກແຂວງວຽງຈັນ. ສາມ ທ່ານ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ສີ່ ທ່ານ ສີທົນ ແສງພະຈັນ ກຳມະການປະຈຳພັກ. ຫ້າ ທ່ານ ນາງ ເພັດສະໝອນ ສອນ ກຳມະການປະຈຳພັກ, ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ. ຫົກ ທ່ານ ນາງ ຈັນທະຄອນ ສີອຳພອນ ກຳມະການປະຈຳພັກແຂວງ, ຫົວໜ້າໂຄສະນາອົບຮົມແຂວງ. ເຈັດ ທ່ານ ນາງ ວົງເດືອນ ວັດຕະໂສ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ແປດ ທ່ານ ເຕັງເມັງ ຢ່າງລືໄຊ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ. ເກົ້າ ທ່ານ ດອກເຕີ ນາງ ວັນເພັງ ພັນທະນາໄລ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. 10 ທ່ານ ສີສະໄຫວ ແກ້ວດາລາວິນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. 11 ທ່ານ ພັນໂທ ບຸນນຳ ຈັນທອງສີ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ, ສະມາຊິກສະພາຊຸດທີ 9. 12 ທ່ານ ນາງ ສຸກສະຫວາດ ນັນທະແສງ ຜູ້ພິພາກສາຊັ້ນ 4 ຮອງປະທານສານປະຈຳພາກ. 13 ທ່ານ ຕູຊົງ ບົວສີຕົງຊື່ ຫົວໜ້າກົມກຳມາທິການວຽກງານສະມາຊິກສະພາແຫ່ງຊາດ. 14 ທ່ານ ຄຳຫຼ້າ ສີສຸວົງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຊຸດທີ 4.